ມັນຈະມີຫຼາຍໆອົງປະກອບເນາະ ຕັ້ງແຕ່ເລືອກສະຖານທີ່ ເລືອກອາຫານ ເລືອກສາດດອກໄມ້ເນາະ ເລືອກຊຸດເຈົ້າສາວ ແລະທີ່ສຳຄັນກໍຢ່າລືມຊຸດເຈົ້າບ່າວນຳເດີ້. ມື້ນີ້ມິມີມີເຄັດລັບງ່າຍໆໃນການເລືອກຊຸດເຈົ້າບ່າວໃຫ້ໄດ້ງ່າຍຂຶ້ນ. ລອງຕັ້ງຄຳຖາມ, ມິມີຈະຕັ້ງຄຳຖາມສາມຄຳຖາມເນາະ, ປະມານສາມຄຳຖາມ ໃຫ້ລອງໄປຖາມຕົວເອງເບິ່ງວ່າສິ່ງທີ່ຕ້ອງການເຮົາເປັນແບບໃດ ແລະເຮົາຈະໄດ້ຊຸດທີ່ດີທີ່ສຸດສຳລັບເຮົາໃນວັນສຳຄັນທີ່ສຸດ. ກ່ອນອື່ນໝົດ ເຮົາຕ້ອງຮູ້ກ່ອນວ່າວ່າທີ່ເຈົ້າບ່າວເຮົາຕ້ອງການຊຸດປະມານໃດ, ຢາກຕັດແລ້ວໃສ່ໄດ້ຫຼາຍໆງານ ຫຼືວ່າງານທັງທີຢາກນຸ່ງເວີເລີດເລີໄປເລີຍ. ຖ້າຢາກຕັດແລ້ວໃສ່ຫຼາຍໆງານ, ມິມີແນະນຳເປັນຊຸດໂທນສີຄຶ້ມ ຫຼືວ່າໂທນສຸພາບນັ້ນເອງ, ເປັນຕົ້ນແມ່ນສີກົມ, ສີນ້ຳຕານເຂັ້ມ, ສີເທົາເຂັ້ມເນາະ. ຊຶ່ງສີພວກນີ້ເຮົາສາມາດໃຊ້ໄດ້ຕໍ່ຫຼັງຈາກແລ້ວງານເນາະ, ບໍ່ວ່າຈະເປັນໄປງານໝູ່ບໍ ຫຼືວ່າໄປງານລ້ຽງສັງສັນຕ່າງໆໄດ້ໝົດເນາະ. ສ່ວນສຳລັບຄົນທີ່ວ່າຕ້ອງການແບບວ່າ ງານນີ້ຂ້ອຍຂໍເລີດ ຂ້ອຍຂໍເວີເລີຍ, ມິມີແນະນຳກໍວ່າເປັນທັກຊີໂດ. ເຊິ່ງທັກຊີໂດມັນຈະເຮັດໃຫ້ຊຸດທຳມະດານະ ເບິ່ງຫຼູຂຶ້ນມາທັນທີ. ຊຶ່ງຊຸດທັກຊີໂດເໝາະແກ່ການໃສ່ໃນງານສຳຄັນໆ ເຊັ່ນງານເປັນເຈົ້າບ່າວນັ້ນເອງ. ສອງ ຊຸດເຈົ້າສາວເປັນສີໃດ? ບາງຄົນກໍຍັງສົງໄສວ່າ ເອະ ເປັນຫຍັງມິມີຄືຖາມວ່າຊຸດເຈົ້າສາວເປັນສີໃດເນາະ? ຊຶ່ງຊຸດເຈົ້າສາວມັນ ຄືເຮົາຮູ້ຢູ່ແລ້ວເນາະ ງານແຕ່ງເນາະ ງານເຈົ້າບ່າວເຈົ້າສາວມັນເປັນງານຄູ່ ສະນັ້ນຊຸດເຈົ້າສາວມັນກໍຈະມີຜົນສົ່ງໃຫ້ແກ່ການເລືອກສີຊຸດເນາະ. ຖ້າສົມມຸດວ່າເຮົາຕ້ອງການສີທີ່ວ່າກົມກືນໄປກັບເຈົ້າສາວເລີຍ, ຖ້າກົມກືນໄປກັບເຈົ້າສາວເລີຍ ສົມມຸດວ່າເຈົ້າສາວໃສ່ສີແດງຊ້ຳ ເຈົ້າບ່າວກໍໃສ່ສີແດງຊ້ຳ. ແຕ່ຖ້າສົມມຸດວ່າເຈົ້າສາວພັດວ່າໄປເລືອກຊຸດທີ່ວ່າເປັນອອກໂທນແບບວ່າແຈ້ງ ເຊັ່ນ ແດງແຈ້ງບໍ ບົວແຈ້ງບໍຊີ້ນະ ມັນກໍຈະເຮັດໃຫ້ການເລືອກຊຸດອີກເປັນອີກສະເຕັບໜຶ່ງ ເປັນອີກແບບໜຶ່ງເນາະ. ຊຶ່ງມິມີກໍຊິແນະນຳໃຫ້ເປັນວ່າ ອາດຈະເປັນເນັກໄທ ໃສ່ເປັນເນັກໄທແທນ ຫຼືຫູກະຕ່າຍແທນ ຫຼືວ່າໃສ່ສີຊຸດເຈົ້າສາວໄວ້ເປັນກັກທາງໃນແທນເນາະ ຫຼືວ່າຫຼີນລູກຫຼີນຕ່າງໆ ເພື່ອໃຫ້ມັນເຂົ້າກັບເຈົ້າສາວ ແລະໂທນສີຊຸດກໍຈະເປັນໂທນສີຄຶ້ມອີງຕາມເຈົ້າບ່າວມັກນຳເນາະ. ແຕ່ວ່າບາງຄົນນີ້ວ່າ ໂອ້ ບໍ່ຢາກໃສ່ໃຫ້ມັນແມັດກັບເຈົ້າສາວເລີຍ ຢາກໃສ່ແບບຕົວເອງສີດຽວເລີຍກໍໄດ້ ແຕ່ວ່າກໍຕ້ອງເບິ່ງວ່າສີທີ່ເຮົາເລືອກນັ້ນມັນເອື້ອກັນບໍ່ ມັນມີອີ່ຫຍັງທີ່ວ່າເອື້ອໃນອົງປະກອບຂອງຊຸດເຈົ້າສາວບໍ່ເນາະ. ແຕ່ທີ່ສຳຄັນທີ່ສຸດ ມິມີກໍຢາກໃຫ້ເຈົ້າບ່າວເລືອກນຳເດີ້ ເລືອກແລ້ວກໍຄິດນຳວ່າສິ່ງທີ່ຕົວເອງມັກເປັນແບບໃດ ເພາະວ່າສິ່ງທີ່ສຳຄັນທີ່ສຸດໃນການໃສ່ຊຸດງາມກໍຄືຄວາມໝັ້ນໃຈນັ້ນເອງ. ແລະໃຫ້ພາບລວມເວລາແຂກເຮົາທີ່ວ່າເບິ່ງເຮົາ ແລະກະເວລາຖ່າຍຮູບເບິ່ງແມັດກັນ ແລະເບິ່ງເຂົ້າກັນຫຼາຍທີ່ສຸດ. ສຸດທ້າຍກໍຄືການເລືອກຜ້ານັ້ນເອງ ອັນທີສາມເນາະ ຄືຜ້າ ຄືມິມີເວົ້າໃນຄລິບກ່ອນໆແຫຼະ ມັນມີຜ້າຫຼາຍຊະນິດ ແຕ່ວ່າຜ້າທີ່ນຳໃຊ້ຫຼາຍທີ່ສຸດ ໃນທີ່ສຸດກໍຄືຜ້າວູ ແລະຜ້າໂພລີເອສເຕີນັ້ນເອງ. ຜ້າວູຄືມິມີເວົ້າແລ້ວ ມັນຈະເປັນຜ້າຂົນສັດ ໃສ່ແລ້ວມັນກໍເບິ່ງມີຄວາມຫຼູຫຼາ ຄວາມແຕກຕ່າງຂອງມັນ ແລ້ວກໍຢູ່ຊົງເບິ່ງສະຫງ່າເນາະ ຊຶ່ງຜ້າວູນີ້ຈະມີລາຄາຄ່ອນຂ້າງສູງ. ສ່ວນຜ້າໂພລີເອສເຕີຈະເປັນຜ້າທີ່ວ່ານະວັດຕະກຳທີ່ວ່າສ້າງຂຶ້ນມາເພື່ອໃກ້ຄຽງກັບຜ້າວູຫຼາຍທີ່ສຸດເນາະ ແລະມີສີສັນທີ່ວ່າຫຼາກຫຼາຍຂຶ້ນ ແລ້ວກະມີຄວາມສຳຜັດຄ້າຍໆຄືຜ້າວູເນາະ. ການໃຊ້ສອຍກະປະມານດຽວກັນເນາະ ການໃຊ້ສອຍປະມານດຽວກັນ ຜິວສຳຜັດກະຄ້າຍໆກັນ. ອັນນີ້ຕ້ອງແມ່ນຜູ້ໃສ່ເທົ່ານັ້ນເດີທີ່ຈະຮູ້ວ່າຜ້າວູກັບໂພລີເອສເຕີຕ່າງກັນແນວໃດເນາະ ແລ້ວກະມີລາຄາທີ່ວ່າບໍ່ແພງຫຼາຍເນາະ. ສະນັ້ນການເລືອກຜ້າ ມິມີຢາກເວົ້າເຖິງເລື່ອງງົບປະມານຫຼາຍກວ່າ ວ່າເຮົາຕ້ອງການງົບປະມານໃນຊຸດເຈົ້າບ່າວເຮົານັ້ນນະ ປະມານເທົ່າໃດ ເພື່ອໃຫ້ມັນແທດເໝາະ ແລະເໝາະສົມຫຼາຍທີ່ສຸດ. ບໍ່ແມ່ນວ່າເຮົາຕ້ອງການງົບປະມານພຽງແຕ່ລ້ານຫ້າ ຫຼືວ່າ 2 ລ້ານ ລ້ານກີບກໍວ່າກັນໄປເນາະ ແລ້ວເຮົາໄປເລືອກຜ້າທີ່ວ່າສູງກວ່າ ມັນກໍຊິເປັນເຮັດໃຫ້ເຮົາແບບວ່າກົດດັນຕົວເອງຫຼາຍເກີນໄປ. ສົມມຸດວ່າເຮົາມີງົບປະມານຫຼາຍ ເຮົາກໍບອກສະເໜີໄປເລີຍວ່າເຮົາມີງົບປະມານຫຼາຍ ຢາກໄດ້ປະມານນີ້ ມັນກໍຈຶ່ງໄດ້ຜ້າທີ່ວ່າ ໄດ້ຊຸດທີ່ວ່າຕົງໃຈເຮົາທີ່ສຸດ ແລ້ວກໍເຂົ້າໃຈເຮົາຫຼາຍທີ່ສຸດ. ສະຫຼຸບລວມແລ້ວ ມິມີລວບລວມເອົາສາມແນວທາງເພື່ອໃຫ້ການຕັດຊຸດຂອງເຈົ້າບ່າວງ່າຍຂຶ້ນ ກໍມີ ໜຶ່ງ ຕ້ອງການໃສ່ຊຸດປະມານໃດ, ສອງ ສີເຈົ້າສາວແບບໃດ, ສາມ ງົບປະມານໃນການຕັດຊຸດມີເທົ່າໃດ. ສາມແນວທາງທີ່ມິມີໃຫ້ ລອງໄປຄິດ ແລະ ພິຈາລະນາເບິ່ງເດີ້. ສຳລັບໃຜທີ່ກຳລັງກຽມເປັນເຈົ້າບ່າວ ຫຼືວ່າທີ່ເຈົ້າບ່າວ, ສຳລັບມື້ທີ່ສຳຄັນ ໃຜກໍຕ້ອງຢາກໄດ້ສິ່ງທີ່ດີທີ່ສຸດແມ່ນບໍ່ລະ? ຖ້າຈະໄດ້ສິ່ງທີ່ດີທີ່ສຸດແລ້ວ ກໍລອງໄປຄິດພິຈາລະນາເບິ່ງວ່າເຮົານັ້ນແທ້ໆມັກແບບໃດ ອອກແນວໃດ ສະໄຕແນວໃດ ເພື່ອໃຫ້ທ່ານໄດ້ສູດທີ່ດີທີ່ສຸດ ເຂົ້າກັບທ່ານຫຼາຍທີ່ສຸດ ໃນມື້ສຳຄັນທີ່ສຸດຂອງທ່ານ. ສຳລັບໃຜທີ່ຍັງມີຄຳຖາມ ຫຼືບໍ່ເຂົ້າໃຈ ສາມາດອິນບັອກເຟສບຸກແຟນເພຈມາໄດ້ເລີຍເດີ ຫຼືວ່າຄອມເມັນໃຕ້ຄລິບນີ້ເລີຍ ມິມີຈະມາໄລ່ຕອບເບິດທຸກອັນເລີຍເນາະ. ແລະຄລິບນີ້ມິມີຢາກຝາກອີກຊ່ອງທາງໜຶ່ງທີ່ວ່າເປັນຊ່ອງທາງໃໝ່ສຳລັບເຮົາ ຄືຢູທູບເນາະ ໂດຍພິມຄຳວ່າ ມົວມອງແຊນແນວ ຢ່າລືມກົດຊັບສະໄຄຣບ໌ກັນແດ່ເດີ. ບາຍບາຍ.